ເປັນຈັ່ງໃດນ້ອງເອີນຊະຕອນນີ້? ເລື່ອງເຮັດບັດເຮັດເບີເພິ່ນ. ເຮັດບັດເຮັດເບີກໍໃກ້ແຫຼະ. ພໍດີອັນຜົນຕວດກໍອອກມາແລ້ວ. ໂອ້ ແລ້ວກໍໄປສຳພາດ ມື້ນັ້ນໄປ ສນ. ໂດຍ ໄປສຳພາດ ແລ້ວກະຄຳເພິ່ນນັ້ນນະ ກະຊິໄດ້ເຮັດບັດເລີຍແຫຼະບັດນີ້ນະ. ໂດຍ. ເອົາ ກາບສະບາຍດີ ສະບາຍດີເດີພໍ່ເດີ. ສະບາຍດີ ສະບາຍດີພໍ່ລາເນາະ. ໂອ້ ບໍ່ໄດ້ພໍ້ກັນແຕ່ດົນແລ້ວເນາະພໍ່ເນາະ. ແມ່ນ. ເປັນໃດ ຢູ່ດີມີແຮງຢູ່ບໍ່? ຢູ່ດີມີແຮງຢູ່. ມາກັບສາຍຝົນອີ່ຫຼີເນາະນີ້ເນາະ. ພີ່ນ້ອງເອີຍເນາະ. ຝົນກໍຕົກດຸຢູ່ບໍ່ ຢູ່ທາງບ້ານເຈົ້າ? ກະຕົກແຕ່ໄດ້ທິດໜຶ່ງແລ້ວໄດ໋ ບໍ່ໄດ້ຕົກນີ້ ຫາກະຊິມາຕົກອີກມາ. ອໍ ມັນຫາກະເລີ່ມຊິຕົກໃໝ່ເນາະ. ຫາກະເລີ່ມຊິຕົກໃໝ່ ຊ້ຳຕາເດືອນມັ້ງ. ພີ່ນ້ອງເອີຍເນາະ. ເປັນຈັ່ງໃດ ເຂົ້ານ້ຳແລ້ວລະບໍ່? ດຳນາ? ຫວ່ານເອົາ ບໍ່ໄດ້ອັນນັ້ນ ບໍ່ໄດ້ດຳ. ອໍ ບໍ່ມີຜູ້ຊ່ອຍ. ຫວ່ານເອົາ. ແມ່ນ. ບໍ່ມີຄົນດຳຊ່ອຍບໍ່? ບໍ່ມີຄົນດຳຊ່ອຍ. ອໍ ເຈົ້າຈ້າງເພິ່ນບໍ່ໄຖ? ໄຖເອງ. ໄຖເອງ ຫວ່ານເອງ. ທຸກຢ່າງເລີຍ. ແມ່ນ. ງາມແລ້ວບໍ່ພໍ່? ງາມແລ້ວນະ. ອໍ ພຽງຫົວເຂົ່ານີ້ແຫຼະ. ພຽງຫົວເຂົ່າແຫຼະ. ໂອ້ ເຈົ້າຫວ່ານແຕ່ເດືອນໃດນີ້? ແຕ່ພຸ້ນແຫຼະ ແຕ່ ເດືອນ 6. ນາໂຕນັ້ນຫວ່ານແຕ່ເດືອນ 6 ພຸ້ນ. ເຮັດຈັກທົ່ງ? ສາມບ່ອນ. ສາມບ່ອນເລີຍຜູ້ດຽວ? ແມ່ນ. ເກັ່ງອີ່ຫຼີເນາະ. ແລະ ລູກສາວກໍວ່າ ພໍ່ຢູ່ຜູ້ດຽວຄືຊິເຮັດຫຼາຍແທ້ວ່າ. ໃຜເວົ້າ? ລູກສາວໂທມາ. ນ້ອງເອີນບໍ່? ແມ່ນ. ເພິ່ນເວົ້າວ່າ ພໍ່ດຳແລ້ວບໍ່ນາ? ເຈົ້າຂອງວ່າຍັງ ເຈົ້າຂອງວ່າຊີ້ແຫຼະ. ເຮົາຊິຝາກເງິນມາໃຫ້ ເພິ່ນວ່າຊີ້ແຫຼະ. ເຈົ້າຢ່າດຳເອງເດີ ຈ້າງເອົາ ວ່າ ຍັງບໍ່ເຫັນຝາກມາໃຫ້. ຢ່າດຳເອງເດີ ວ່າເຮົາຊິຝາກເງິນມາໃຫ້ ເພິ່ນວ່າຊີ້ແຫຼະ. ລູກສາວຊິຝາກເງິນມາໃຫ້. ເປັນຈັ່ງໃດນ້ອງເອີນຊະຕອນນີ້? ເລື່ອງເຮັດບັດເຮັດເບີເພິ່ນ. ເຮັດບັດເຮັດເບີກໍໃກ້ແຫຼະ. ພໍດີອັນຜົນຕວດກໍອອກມາແລ້ວ. ໂອ້ ແລ້ວກໍໄປສຳພາດ ມື້ນັ້ນໄປ ສນ. ໂດຍ ໄປສຳພາດ ແລ້ວກະຄຳເພິ່ນນັ້ນນະ ກະຊິໄດ້ເຮັດບັດເລີຍແຫຼະບັດນີ້ນະ. ໂດຍ. ໂອ້ ກໍດີໃຈນຳນ້ອງເພິ່ນ ພີ່ນ້ອງ. ເຮົາກະບໍ່ໄດ້ເຂົ້າມາຫາພໍ່ລານີ້ກະດົນເຕີບແລ້ວເນາະພໍ່ເນາະ. ໂອ້ ເປັນເດືອນ ຫຼາຍເດືອນແລ້ວ ຕັ້ງແຕ່ພຸ້ນ ຕັ້ງແຕ່ຊ່ວງ ຫຼາຍເດືອນແລ້ວເດີ. ອໍ ເລື່ອງຊ່ວງເດືອນເຮັດເຮືອນນ້ອງນ້ຳອະ ພີ່ນ້ອງ ທີ່ວ່າເຮົາເຂົ້າມາຫາພໍ່ລາລາວເນາະ. ແລ້ວກໍບໍ່ໄດ້ເຂົ້າມາຫາລາວເລີຍເນາະ ກັບ FC ເພິ່ນກໍຢາກໃຫ້ມາອັບເດດ ແລ້ວກໍອັບເດດນ້ອງພອຍລູກເຄິ່ງໄທລາວໃຫ້ເບິ່ງນຳກັນແດ່ວ່າຊັ້ນ. ນ້ອງພອຍພຸ້ນຢູ່ບ້ານ ທີ່ພໍ່ເພິ່ນເປັນຄົນຈັງຫວັດນ່ານບໍ ນີ້ແຫຼະ ປະມານນີ້ແຫຼະ. ລືມແລ້ວເຮົາກໍໄດ້ ເພາະວ່າບໍ່ໄດ້ມາທາງນີ້ດົນແລ້ວເດ້. ກໍເລີຍເນາະ ມີໂອກາດມື້ນີ້ກໍເລີຍເຂົ້າມາຫາພໍ່ລາເພິ່ນກ່ອນ ເພາະວ່າຊ່ວງລົງມາແຕ່ເໜືອເດ້ເນາະ ບໍ່ໄດ້ໄປທາງໃດ ພີ່ນ້ອງ ກໍເລີຍມາອັບເດດນ້ອງເອີນໃຫ້ເບິ່ງນຳກັນ ພີ່ນ້ອງເອີຍເນາະ. ເພິ່ນກໍ ຜົນຕວດເພິ່ນອອກມາຮຽບຮ້ອຍແລ້ວພໍ່ເນາະ? ແລ້ວ ຮຽບຮ້ອຍ. ໄປສຳພາດ ມີແຕ່ສຳພາດແລ້ວກໍລໍເຮັດບັດບັດນີ້ເນາະ? ລໍເຮັດບັດ. ໂອ້ ດີໆໆໆເນາະ. ກໍວ່າຊິ ທີແລກກໍວ່າຊິໄປເອົານ້ອງ ໄປຮັບນ້ອງມາດຳນານັ້ນແຫຼະ. ບໍ່? ແລ້ວກໍບາດນີ້ລົດ ເຮົາກະ ນ້ອງບໍ່ທັນ ບັດບໍ່ທັນແລ້ວເລີຍ ໂອ້ຍ ຫວ່ານເອົາ ເພື່ອໄປເພື່ອມາອີກ. ຊິຫຼົບໄປຫຼົບມາ. ເອົາບັດກ່ຽວເນາະ. ຢ້ານບັດກ່ຽວພຸ້ນແຫຼະ ຊິເອົາມາຊ່ອຍ. ບັດກ່ຽວໃຫ້ເພິ່ນມາກ່ຽວໃຫ້ໜ້ອຍເນາະ ຄັນວ່າເພິ່ນຊິມາໄດ໋ ຂ້ອຍຢ້ານເປັນສາວກົງພຸ້ນເດ້ ຂ້ອຍນີ້ເນາະ. ຢາກມາອັນນີ້ກໍດີ. ຮະ? ຖາມພໍ່ວ່າກ້າຍາວແລ້ວບໍ່ ເຮົາຢາກເມືອດຳນາ. ໂອ້ ເພິ່ນຢາກມາຢູ່ບໍ່? ແມ່ນ. ໂອ້ ຄິດວ່າບໍ່ຢາກມາ. ຢາກມາ. ເຮົາບໍ່ໄດ້ໂທເມືອເຫິງ ລາວຄິດຮອດເຈົ້າ ເພິ່ນວ່າມື້ນະ ພໍ່ກໍວ່າຊິໂທໄປ ມັນໂທມາກ່ອນ. ພໍ່ກໍວ່າຊິໂທຢູ່ ວ່າຊິໃຫ້ລາວຄິດຮອດເຈົ້າ ໂທມາຫາເຈົ້ານະ. ວ່າຢາກມາດຳນາຫັ້ນແຫຼະ ພໍ່ລະວ່າ ໂອ້ຍ ບໍ່ມາກໍຢ່າ ຝາກເງິນມາໃຫ້ວ່າ. ໂດຍ. ໂອ້ ເພິ່ນກໍຍັງຢາກມາບ້ານເຮົາຢູ່ເນາະ. ແມ່ນ. ເພິ່ນຄິດຮອດເດ້ ພີ່ນ້ອງເນາະ. ໝູ່ຄູ່ເພິ່ນຢູ່ບ້ານຍັງມີຢູ່ບໍ່ຊະ? ອັນ ກໍມີ ນ້ອງເອີນນີ້ໄດ໋ ເຂົາເຂົ້າໂຮງຮຽນຢູ່. ໂອ້ ມີ ເພິ່ນກໍໄປດົນແລ້ວເດ້ເນາະ ເນາະພໍ່ເນາະ. ຕັ້ງແຕ່ກ່ຽວເຂົ້າ ດຳນາແລ້ວເນາະ ເນາະ ດຳນາແລ້ວໄປສົ່ງ. ແມ່ນແຫຼະ ກໍຈົນວ່າປີນີ້ກໍດຳນາແລ້ວອີກ ດຳນາແລ້ວ ເຖິງຂວບແລ້ວນີ້ ກໍເຖິງຂວບແລ້ວເນາະ. ເອີ ເຖິງຂວບ ປີພໍດີເນາະ. ເອີ ໄວເນາະພໍ່ເນາະ ແປັບໆໜຶ່ງພີ່ນ້ອງ ເປັນປີແຫຼະ. ປ້າ ພີ່ນ້ອງເອີຍເນາະ ໄວອີ່ຫຼີວັນເວລາ. ຄືແບບ ໂອ້ ເນາະ ພີ່ນ້ອງ ຊິວ່າຈັ່ງໃດພີ່ນ້ອງເອີຍເນາະ ມັນບໍ່ໄດ້ຖ້າໃຜອີ່ຫຼີຫຼໍເນາະ. ນັບມື້ນັບເຖົ້າແລ້ວຄົນເຮົາເນາະພໍ່ເນາະ. ແມ່ນແຫຼະ. ທົ່ງນີ້ເປັນແນວໃດ ນ້ຳຖ້ວມຢູ່ບໍ່ເຂົ້າຈ້ະ? ຖ້ວມແຕ່ສອງໄຮ່ສາມໄຮ່ຫັ້ນແຫຼະ. ກະຫັ້ນກະມັນແຄມບ້ານເທິງພີ້. ໂດຍ ຕົວນັ້ນກະຖ້ວມໄຮ່ໜຶ່ງຢູ່ຂ້າງເບິ່ງໂນນ ເບິ່ງນັ້ນກະຍາວແລ້ວຢູ່ພີ້ກະ. ວິດຄັນໝົດແລ້ວ. ໂດຍ ງາມໄປໂຮຍພຸຍແລ້ວ ວິດຄັນງາມແລ້ວ. ເກັ່ງເນາະເຈົ້າເນາະ ເທິງໄຖເທິງຫວ່ານຜູ້ດຽວເລີຍເນາະ. ກະບືນຫັ້ນລະ ຢາກໄດ້ ຢາກໄດ້ຊະ ຊີວິດຍັງ. ໂອ້ ສຸດຍອດ ສຸດຍອດ ພີ່ນ້ອງເອີຍເນາະ. ລູກກໍບໍ່ໄດ້ມາຈັກຄົນ ເຈົ້າກໍໄດ້ເນາະ? ບໍ່. ລູກຊາຍໄດ້ມາ ເພິ່ນມາອັນຫວ່າງສົງການຫັ້ນເດ້. ສົງການນະ ກໍໄປເຮັດງານ. ເຈົ້າວ່າງານແຕ່ງລູກເຈົ້າຄົນໃດຊະ ທີ່ເຈົ້າເວົ້າ? ລູກຊາຍຄົນນີ້ແຫຼະຍັງບໍ່ໄດ້ແຕ່ງ. ເອີ ທີ່ເຈົ້າລ້ຽງຄວາຍໄວ້ຫັ້ນໃດ໋? ເອີ ເພິ່ນອັນເຮັດເຮືອນ ເຮັດເຮືອນ ຫາກະເຮັດແລ້ວເຮືອນ ລູກຊາຍກໍດີ. ກໍຄືແບບສ້າງເຮືອນແລ້ວຈຶ່ງກິນດອງ. ໂຢ ເກັ່ງອີ່ຫຼີເນາະ. ແລ້ວຊິລົງໄປບັດນີ້ ລົງໄປຫາເງິນແຫຼະ ຊິມາແຕ່ງຈັ່ງຊີ້ນະ. ເອີ ເຂົາກໍເຮັດເຮືອນ. ມີລູກແລ້ວຕິ? ບໍ່. ໂອ້ ຍັງບໍ່ມີ. ສ້າງເຮືອນແລ້ວຮຽບຮ້ອຍ ຈຶ່ງຫາເງິນມາແຕ່ງກັນບັດນີ້ເນາະ. ພີ່ນ້ອງເອີຍເນາະ ຖືວ່າສຸດຍອດເລີຍເດ້ ລູກລາວ ພີ່ນ້ອງ ແຕ່ລະຄົນເນາະ. ອັນນີ້ກໍຊື້ມາເຮືອນລູກສາວ ອັນນີ້ກໍວ່າຊິກໍ່ເຮືອນລູກສາວ. ອັນນີ້ໄດ໋? ແມ່ນ. ໂອ້ ວົງກົບນີ້ໄດ໋? ແມ່ນ. ໂອ້ ເຮືອນລູກສາວທີ່ເອົາຜົວບ້ານທົ່ງເປືອຍນັ້ນ. ເອີໆໆ ກໍວ່າຫຼານຊິມາກໍ່ໃຫ້ ວ່າມັນດຳນາແລ້ວ ໄປຊື້ວົງກົບປະໄວ້ຖ້າລູກຖ້າຫຼານ ຊິມາກໍ່ໃຫ້. ສະແດງວ່າເຮືອນຫຼັງນີ້ນີ້ມີແຕ່ເຈົ້າຜູ້ດຽວນີ້ຕິຢູ່? ເອີ. ໂອ້ ພີ່ນ້ອງເອີຍເນາະ. ກໍຊິນ້ອງເອິນຫັ້ນແຫຼະ ຄັນນ້ອງເອິນມາກໍນ້ອງເອິນຢູ່ຫຼັງນີ້ ເຂົາກໍມີຄອບຄົວມາແລ້ວ. ແມ່ນຫັ້ນແຫຼະເນາະ ແຕ່ລະຄົນກໍຄືແບບລູກລາວມີເຮືອນມີຊານໝົດແລ້ວເດ້ ພີ່ນ້ອງເອີຍເນາະ. ຄັນວ່ານ້ອງເອິນມາກໍມາຢູ່ເຮືອນຫຼັງນີ້ແລ້ວ ຫຼັງບັກໃຫຍ່ໆໜຶ່ງ ພີ່ນ້ອງເອີຍເນາະ. ຢູ່ຜູ້ດຽວບໍ່ເຫງົາບໍ່ພໍ່? ກໍບໍ່ເຫງົາ ກໍຍາມມາຄິດຮອດລູກກໍໂທຫາເຂົາຊີ້ນະ. ຄືວ່າແລ້ວມີໂລກໂຊຊຽວຄຸມື້ ເນາະ. ເອີ ກໍມີໂທລະສັບແດ່ເປັນໝູ່ ເຂົ້າບໍ່ນອນ ແລ້ວກໍຄືຫຼິ້ນໂທລະສັບ ແລ້ວກໍຫຼັບໄປກໍລືມໄປຊີ້ນະ. ຖ້າມັນຢູ່ແບບເຮົາບໍ່ມີຫຍັງເບິ່ງ ບໍ່ມີອັນຫຼິ້ນໂທລະສັບ ກໍຄິດຮອດຄືວ່າແຫຼະ. ແມ່ນຫັ້ນແຫຼະເນາະ. ຊ່ອຍໄດ້ຫຼາຍເນາະ ໂທລະສັບກໍໄດ້ເນາະ. ແມ່ນ. ເບິ່ງຕະຫຼົງຕະຫຼົກໄປເນາະ. ເບິ່ງຕະຫຼົກ ເບິ່ງໝໍຮ້ອງໝໍລຳໄປ. ເບິ່ງໝໍຮ້ອງໝໍລຳ. ເຈົ້າເປັນ ແຮ່ງເປັນໝໍລຳເລື່ອງ ມັກເບິ່ງຢູ່ບໍ່ໝໍລຳເລື່ອງ? ບໍ່ມັກດະ. ຮະ? ບໍ່ໄດ້ມັກເບິ່ງດະ. ເປັນໝໍລຳ ບໍ່ມັກເບິ່ງໝໍລຳບໍ່? ຄືວ່າຊັ້ນ? ບໍ່ໄດ້ມັກເບິ່ງໃດ໋. ຫາກກັບອັນໄປລຳມັນໄປໄດ້ ຄັນມັນມີງານມີການ ມີໝໍລຳເລື່ອງ ຂ້ອຍກໍບໍ່ໄດ້ໄປເບິ່ງໃດ໋. ເອີ ໃກ້ໆບ້ານໃກ້ຂ້ອຍກໍບໍ່ໄດ້ໄປ. ບໍ່? ເອີ. ຫາກເວລາເພິ່ນໃຫ້ໄປລຳນີ້ໄປບໍ່? ໄປ. ຖ້າວ່າໃຫ້ໄປເບິ່ງນີ້ບໍ່ໄປ. ກໍບອກໄປລຳເອງແລ້ວບໍ່ໄປ. ໂອ້ ຄິດວ່າເປັນໝໍລຳແລ້ວເບິ່ງໝໍລຳແບບ ບໍ່ ຢູ່ໃນໂທລະສັບຫັ້ນນະພໍ່? ບໍ່ມັກ. ມັກຫຍັງຊະ? ມັກຕະຫຼົກຕະເລັກໄປວ່າຊີ້. ມັກຕະຫຼົກບໍ່? ເອີ. ຕະຫຼົກມັກ. ໝໍລຳກະໝູ່ຊວນໄປເບິ່ງລຳເລື່ອງບໍ່ໄປນະ. ຄັນບໍ່ໄປລຳເອງລະບໍ່ໄປວ່າ. ອ້າຍຜູ້ໜຶ່ງເດ້ຊະ ລາວຢູ່ໃສຕອນ ໃຜ? ທີ່ວ່າອັນຕອນນັ້ນ ບ່າວວັນນະບໍ່? ໂດຍ. ລາວກະພຸ້ນຢູ່ນາທິດບ້ານດົງມີພຸ້ນ. ຄິດວ່າລາວໄປເຮັດວຽກຢູ່ໄທແລ້ວບໍ່ໄດ້ໄປບໍ່? ບໍ່ ລາວກະ ອັນພໍ່ລ້ຽງດ່ຽວໄດ້ນະກະດີ ເລີກກັບເມຍ. ລາວກໍລ້ຽງລູກສອງຄົນ. ໂດຍ. ລ້ຽງລູກສອງຄົນ ແລ້ວກະໄປເຮັດເຮືອນຢູ່ທາງບ້ານດົງມີ ແລະ ບ້ານນາ ແລ້ວກະຢູ່ພຸ້ນເລີຍ. ອໍ. ຈັກສອງມື້ສາມມື້ເຂົ້າມາວ່າຊີ້ຫັ້ນນະ. ພີ່ນ້ອງເອີຍເນາະ. ບາງຊ່ວງຍາມບຸນຍາມຫຍັງ ເຈົ້າບໍ່ໄດ້ໃຫ້ເຈົ້າໄປລຳບໍ່ດຽວນີ້ ຫຼືວ່າ ກໍໄປຄືກັນ? ໄປຢູ່ແລ້ວ. ມີງານ ມີງານ ມີອັນນັ້ນກໍໄປ. ປີນີ້ອອກຈັກງານປີນີ້? ຫຼາຍງານເຕີບນະ. ເອີ ອອກຫຼາຍງານເຕີບ. ໄປນຳວົງໃດພໍ່? ດອກອັນນັ້ນ ດາວດວງໃໝ່ ໄຊໂພທອງ. ໂອ້ ໄປນຳ ດອກຟ້າດາວດວງໃໝ່ ໄຊໂພທອງ. ຂອງ ບ້ານຄຳແຮງ. ບ້ານຄຳແຮງ. ໂອ້ ດອກຟ້າດາວດວງໃໝ່ ໄຊໂພທອງ ແຕ່ວົງຊຸມເຮົາກະ ສາມແມ່ນ້ອງດອກແກ້ວ ທິບຕາວັນ ບັນເທີງສິນ. ວົງຊຸມເຮົານະ ວົງຊຸມເຮົາເອງນະ ມີງານຊຸມເພິ່ນກໍເອີ້ນ ແລ້ວກໍໄປ. ຄິດວ່າປີນີ້ເຈົ້າບໍ່ໄດ້ໄປຊະດອກ. ໄປ. ໄປຢູ່ເນາະ. ຄືຕົກມາຊ່ວງນີ້ກໍແລ້ວແລ້ວບັດນີ້ເນາະ ຈົບ. ຈົບ. ມີແຕ່ລໍກ່ຽວເຂົ້າແລ້ວ. ລໍກ່ຽວເຂົ້າແລ້ວ ພຸ້ນແຫຼະ ຕົກແລ້ງ. ຕົກແລ້ງ. ອອກພັນສາພຸ້ນແຫຼະ. ເພາະວ່າຍາມຝົນແລ້ວບໍ່ມີໃຜຈ້າງໄປແຫຼະພີ່ນ້ອງເນາະ. ແມ່ນ. ຍາມໄຮ່ຍາມນາເນາະ. ອີກຢ່າງໜຶ່ງກໍຄະແນນວ່າຈ້າງໄປກໍສ່ຽງ ສ່ຽງຝົນ ຄືວ່າ ຝົນຕົກພີ່ນ້ອງເອີຍເນາະ ຍາມຝົນ. ທາງໃຕ້ເພິ່ນກໍມາລຳ ເຂົາກໍມີຜ້ານະ ຄືກັນ ກັນຝົນກັນຫຍັງຄືກັນ. ແຕ່ວ່າຄົນເບິ່ງນີ້ຕິ ເນາະ ຊິເບິ່ງນີ້ ຊິຕາກຝົນເບິ່ງບໍ່ບັດນີ້. ມັນກໍລຳບາກອີກເວີຍພີ່ນ້ອງເອີຍ. ເນາະ ຫຍຸ້ງຍາກອີກຄືເກົ່າ. ໂອ້ຍ ພີ່ນ້ອງເອີຍເນາະ ກໍດົນແຫຼະພີ່ນ້ອງ ບໍ່ໄດ້ມາພໍ້ກັນ ມາພໍ້ກໍເນາະ ມີຂ່າວດີແລ້ວພີ່ນ້ອງເອີຍ. ນ້ອງເອີນເນາະ ມີຂ່າວດີແລ້ວກໍດີໃຈແລ້ວເນາະພີ່ນ້ອງ ດີໃຈນຳພໍ່ລາ ລາວກໍຄືຊິເບິດຫ່ວງ ໝົດຫ່ວງນຳລູກ ນຳລູກແຫຼະພີ່ນ້ອງ ເພາະວ່າຢາກໃຫ້ລູກໄດ້ບັດ. ພີ່ນ້ອງເອີຍເນາະ ກໍວ່າຊິລົງໄປ ຂ້ອຍກໍວ່າຊິລົງໄປ ດຳນາແລ້ວວ່າຊິລົງໄປ ພັດບ້ານນີ້ເລີຍ ເອົາຖົງໃສ່ບັດ ບັດອັນນັ້ນເດ້ ພາສະປອດນັ້ນ ໄປຫ້ອຍໄວ້ໃນຫັ້ນ ໄປຫ້ອຍໄວ້ ແລ້ວບັດນີ້ລົດຝົນຖືກ. ຝົນມາລົດຖືກ ມັນ ຖົງມັນຊຸ່ມ. ມັນລົດປຽກ ປຽກແລ້ວຂ້ອຍລະ ໂອ້ຍ ແດດ ຄືແດດວ່າ ເອົາໄປຕາກໃນບ່ອນຫຼັງຄາອັນນັ້ນ ລົດປະໄວ້ໃນຫັ້ນ ລົດເຕັງ ເອົາກັບແປ້ງເຕັງໄວ້ ແລ້ວຝົນຕົກຮຳອີກ. ໂອ້ຍ ເປື່ອຍເບິດບັດນີ້. ມັນບໍ່ໄດ້ເປື່ອຍ ແຕ່ວ່າໜ້າມັນບໍ່ເຫັນ. ໜ້າຄົນລຶບ. ໜ້າຄົນໃນບ່ອນນັ້ນ ຮູບທີ່ບ່ອນເຂົາສະແກນຫັ້ນເດ້ ມັນຢ້ານບໍ່ຜ່ານນະ ຊິໄດ້ ອໍ ຊິໄດ້ເຮັດໃໝ່ ວ່າຊິໄປຫາລູກວ່າ ຕ້ອງປ່ຽນບັດຫົວໃໝ່ເດ້ເນາະ. ປ່ຽນຫົວໃໝ່. ໄດ້ໄປ ວ່າຊິໄປ ວ່າດຳນາແລ້ວ ແລ້ວວຽກກໍ ວ່າຊິໄດ້ໄປຫາລູກ. ຊິໄດ້ໄປຫາລູກອີກ ວ່າຊີ້ແຫຼະ. ຊິບໍ່ໄດ້ໄປ ຊິໄດ້ເຮັດບັດໃໝ່ອີກ ຫົວໃໝ່ກໍພຸ້ນແຫຼະ ເດືອນໜ້າເດືອນຮືພຸ້ນແຫຼະ ຈັ່ງຊິລົງໄປ. ພີ່ນ້ອງເອີຍເນາະ ຄັນແນມໄປກໍຄືແບບທາງບ້ານກໍມັນບໍ່ມີໃຜເບິ່ງງົວເບິ່ງຫຍັງເຈົ້າຕິເນາະ. ບໍ່ມີ ກໍຊິໄດ້ຝາກ ຄືໄປນ້ອງເອີນປີກາຍນີ້ກໍຝາກເອື້ອຍ ຜູກກິນເຟືອງຫັ້ນແຫຼະ ຜູກໃສ່ຫາງເຟືອງໄວ້ ດຶງກິນ. ແມ່ນຫັ້ນແຫຼະເນາະ ເພາະວ່າລາວມີງົວ ມີຄວາຍບໍ່ພໍ່? ຄວາຍ. ໂອ້ ມີຕັ້ງວ່າ ຄວາຍສາມສີ່ໂຕ ສາມສີ່ໂຕເນາະ. ພີ່ນ້ອງເອີຍເນາະ ຄະແນນໄປ ຈະໄປກໍຊິໄປປະມານຈັກມື້ ໄປຢ້ຽມລູກ? ໄປກໍປະມານນັ້ນ ສີ່ຫ້າມື້ນີ້ແຫຼະ. ສີ່ຫ້າມື້ ສີ່ຫ້າມື້ກໍມາແລ້ວເນາະ. ສີ່ຫ້າມື້ກໍມາລະ. ຢູ່ບ້ານກໍເປັນຫ່ວງເປັດໄກ່ແດ່. ແມ່ນຫັ້ນແຫຼະ. ຄວາຍ ຝາກເອື້ອຍກໍແມ່ນຢູ່ດອກ ເຂົາກໍວຽກເຂົາ ງົວຄວາຍເຂົາ ເຂົາເຈົ້າກໍວຽກ ເຂົາເຈົ້າກໍຫຼາຍເນາະ. ຄັນຍາມແລ້ງຍັງວ່າເຮົາປ່ອຍ ຍາມຝົນມັນແຮງຍາກ. ແມ່ນຫັ້ນແຫຼະ ຍາມຝົນພັດວ່າງົວມັນແຮງບໍ່ມັກນ້ຳຈ້ຳ ຄັນຍາມຝົນຕົກເນາະ. ໜາວພີ່ນ້ອງເອີຍເນາະ. ຄວາຍ ອັນນີ້ມີແຕ່ຄວາຍ ລ້ຽງແຕ່ຄວາຍ. ເຂດນີ້ກໍຍັງລ້ຽງຄວາຍຫຼາຍຢູ່ເນາະພໍ່ເນາະ. ແມ່ນ ຫຼາຍ. ມັນມີນ້ຳ ມີໜອງນ້ຳກໍຍັງໄຄຢູ່ເນາະ ມັນແມດມັນຫຍັງ ພວກນີ້ມັນຕ້ອງການນ້ຳເດ້. ຍາມແລ້ງແລ້ວ ກໍ ແຕ່ແຖວບ້ານກໍມີຢູ່ ມີກໍບໍ່ຫຼາຍ ມີ ສ່ວນໃຫຍ່ກໍມີແຕ່ງົວ ເຂົາເຈົ້າລ້ຽງງົວຫຼາຍກວ່າ ຄືໃນເຮືອນກໍງົວ. ມີແຕ່ໂຕຈ່ອຍໆ ງົວກໍໄດ້ ມັນບໍ່ມີຫຍ້າກິນ. ບໍ່ມີຫຍ້າໄດ້ຍາມ. ແບບມັນຫຼາຍໂຕ ເພິ່ນວ່າ ໂອ້ ຍາມແລ້ງກໍບໍ່ໄດ້ປ່ອຍ ຍາມຝົນກໍແຮງຄັກ. ບໍ່ແລ້ວ ຍາມແລ້ງປ່ອຍ ທຸກຂ້ອຍ ບໍ່ໄດ້ປ່ອຍເດ້ ປ່ອຍລົງທາມ ຊຸມເຮົານະ. ຄືແບບເຮັດຮົ້ວອ້ອມເບິດເລີຍ. ອ້ອມເບິດແລ້ວກໍປ່ອຍແຖວນັ້ນແຫຼະ ແຖວໄຮ່ນານັ້ນແຫຼະ. ໃຄຢູ່ ມັນເປັນມີຮົ້ວມີອັນນັ້ນ ຂະໂມຂ້ອຍພັນ ເຂົາໄປຊື້ນາຢູ່ບ້ານໂນນນ້ຳກ້ຽງອັນນັ້ນ ເຂົາເປັນໂຄກເນາະ ຂັ້ນໄວ້ ແລ້ວກໍອ້ອມໂຄກອັນນັ້ນ ແລ້ວກໍປ່ອຍຢູ່ຫັ້ນໝົດອັນນະ ວ່າເຂົາເຮັດຄັກອີ່ຫຼີເຈົ້າຂອງ. ຊຸມເຮົາງົວປະມານ 20 30 ນີ້ແຫຼະ ມັນຫຼາຍເຈົ້າ. ບໍ່ໄດ້ມີແຕ່ເຈົ້າດຽວ ສາມສີ່ເຈົ້າ ຢູ່ນຳກັນ. ຫາກມີ ຄືວ່າແຫຼະ ແບບມັນຫຼາຍ ມັນກະ ຫຍ້າບໍ່ພຽງພໍມັນເນາະພໍ່ເນາະ. ແມ່ນລະ. ມັນກະຈ່ອຍ ດ້າມສີ່ດ້າມຫ້າໂຕນີ້ກະຄືຢູ່ແຫຼະ ມັນຫຼາຍໂຕແຮງກະເນາະ ຈັກຊິມີຫຍັງໃຫ້ມັນກິນ. ເລັມຄູ່ມື້ເນາະ ມັນກະຫ້ຽນແລ້ວ ຄັນຝົນບໍ່ຕົກແຮງແລ້ວ. ມັນກິນຄູ່ມື້ຄູ່ມື້ ຫຍ້າມັນຊິເອົາມາໃສເກີດ. ຄັນຝົນຕົກແລ້ວໄຄຢູ່ ມັນປົ່ງນຳຄູ່ມື້ ຄັນຝົນບໍ່ຕົກອັນຫຼາຍມື້ແລ້ວກະຫ້ຽນ. ຍາມແລ້ງນະ ເຟືອງທີ່ເຮົາປັ່ນໄວ້ນະ ແປັບດຽວເບິດ ເພິ່ນເຮັດ. ພີ່ນ້ອງເອີຍເນາະ ເອົາ ປະມານນີ້ແຫຼະພີ່ນ້ອງເນາະ. ມື້ນີ້ກະໄດ້ມາຢ້ຽມຢາມຖາມຂ່າວນ້ອງເອິນເພິ່ນ ພີ່ນ້ອງເອີຍເນາະ. ກະໄດ້ຮູ້ຂ່າວໆແລ້ວວ່າເປັນຈັ່ງໃດເນາະ. ເພິ່ນໄດ້ເດ້ ເພິ່ນກະສະບາຍແລ້ວບັດນີ້ເນາະ. ງານການເພິ່ນກະຄືຊິໂອເຄເນາະພໍ່ເນາະ. ເພິ່ນເຮັດນຳແມ່ເພິ່ນເນາະ. ເຮັດນຳແມ່ ເຮັດອາຫານຕາມສັ່ງ ເຮັດໄປໝົດທຸກຢ່າງອະ. ຄູ່ມື້ນີ້ເກັ່ງແລ້ວ. ເຂົາວ່າໄປເຮັດງານບ່ອນອື່ນກະເປັນແມ່ຄົວນີ້ມັນເຮັດເປັນໝົດ. ສະບາຍເລີຍ ເປັນແມ່ຄົວ. ເລື່ອງເຮັດອາຫານນີ້ສະບາຍແລ້ວບັດນີ້ເນາະ. ໂອ້ ຄັກແລ້ວພີ່ນ້ອງເອີຍເນາະ ຖືວ່າສຸດຍອດແລ້ວເນາະ. ໄດ້ອາຊີບແລ້ວເດ້ຫັ້ນເນາະພໍ່ເນາະ. ແມ່ນ. ມີເງິນ ກໍໄປກຸງເທບນະ ໄປແລ້ວ ຄັນເປັນແມ່ຄົວນີ້ ໄປກໍເງິນເດືອນດີແລ້ວ ຄັນໄປເປັນແມ່ຄົວ ໄປເປັນເຮັດອາຫານຕາມສັ່ງເປັນນະ. ແນວມັນແຫຼະ. ຄັນເຮົາໄປເປັນແຕ່ລູກນ້ອງເຂົາເຮັດບໍ່ເປັນກະເງິນເດືອນເທົ່າເກົ່າ ອັນນີ້ຄັນເຮັດກັບເຂົ້າເປັນ ເຮັດອັນນີ້ເປັນ ແລ້ວກະສະບາຍດອກ. ອະນາຄົດເນາະ ເຮົາມີເງິນ ເຮົາກໍເປີດຮ້ານເນາະ ເປີດຮ້ານມັນກະ ຄັນແນມເຮົາເຮັດແຊບ ຄົນກໍນິຍົມກິນຫັ້ນນະ ພີ່ນ້ອງເອີຍເນາະ. ແທ້ໄດ໋ອັນນີ້ນະ. ອີກຢ່າງນ້ອງເອິນລາວກໍເປັນຄົນໄທຢູ່ແລ້ວ ລາວກໍສາມາດແບບເປີດໄດ້ຢູ່ແລ້ວ ພີ່ນ້ອງເອີຍເນາະ. ຂໍແຕ່ວ່າມີເງິນເທົ່ານັ້ນບາດນີ້ເນາະ. ມີເງິນທຶນແລ້ວກໍເປີດໄດ້. ໂອ້ ສຸດຍອດແລ້ວ ພີ່ນ້ອງເອີຍ. ເພື່ອອະນາຄົດລາວເນາະ ດີແລ້ວທີ່ວ່າພໍ່ລາລາວຕັດສິນໃຈຕອນນັ້ນເນາະພີ່ນ້ອງ. ຄັນວ່າເພິ່ນບໍ່ຕັດສິນໃຈ ຄືແບບຕອນນີ້ກໍຍັງບໍ່ໄດ້ໄປຊ້ຳບໍ່ຈັກ. ແມ່ນ ເນາະ. ນັ້ນແຫຼະ ເຂົາກໍຍັງເວົ້າໄດ້ວ່າ ຄືໂງ່ແຕ່ລ້ຽງໃຫຍ່ເອົາໄປໃຫ້ເຂົາ ກໍບໍ່ໄດ້ໂງ່ແລ້ວ ເຈົ້າຂອງວ່າຊີ້ແຫຼະ ຄິດ ເພື່ອອະນາຄົດ ອະນາຄົດລູກນີ້ແຫຼະ. ເຮົາຍັງວ່າເຮົາເຖົ້າແລ້ວ ບັດລູກເດ້ ເຂົາຍັງກວ້າງໄກໄປໜ້າ. ແມ່ນ. ເວົ້າຖືກພີ່ນ້ອງເອີຍເນາະ. ລາວລ້ຽງໃຫຍ່ລາວກໍເນາະ ພີ່ນ້ອງເອີຍເນາະ ລາວກໍຢາກໃຫ້ລູກລາວມີອະນາຄົດຫັ້ນນະ. ຫາເງິນຢູ່ຝັ່ງໄທພັດສະດວກສະບາຍ. ແມ່ນ ພີ່ນ້ອງເອີຍເນາະ ເງິນເດືອນກໍຊິແພງແດ່ ຄືທີ່ຮູ້ຫັ້ນແຫຼະ. ລາວໄດ້ບັດ ລາວກໍເຮັດຫຍັງກໍເນາະ ຄະແນນລາວມີເງິນເນາະພໍ່ເນາະ. ແມ່ນ ນ້ອງເອິນນະ ໄປໃສກໍງ່າຍ ໄປໃສກໍງ່າຍ ໄປມາກໍງ່າຍ ເຮົາເຮັດໃຫ້ ຖ້າໄປພຸ້ນເຮົາຂາຍເອງກໍໄດ້. ແມ່ນ. ບໍ່ຄືຄົນລາວ ເຮົາໄປໄດ້ ໄປແລ້ວເຮົາເປັນລູກນ້ອງເຂົາ ເຮົາໄປເຮັດເອງບໍ່ໄດ້ ຂາຍບໍ່ໄດ້. ໂອ້ ແມ່ນແຫຼະ ໄປຫາຄ້າຂາຍຢູ່ພຸ້ນນະ ໂຢ ວ່າແລ້ວຖືກຈັບແລ້ວ ຖືກຈັບໄປແຍ່ງອາຊີບເຂົາ. ແມ່ນ. ອັນນີ້ວ່າເຮົາເປັນຄົນໄທແລ້ວ ເຮົາມີທຶນແລ້ວ ເຮົາກໍເປີດຮ້ານຂາຍ ຢາກຂາຍຫຍັງກໍຂາຍນະ ອາຫານຕາມສັ່ງ ຫຼືວ່າຢາກຂາຍເນາະ ແລ້ວແຕ່ນະ. ອັນນີ້ມີເງິນນະພີ່ນ້ອງເອີຍເນາະ ມີເງິນ. ແມ່ເພິ່ນເປັນຈັ່ງໃດຊະ ແມ່ເພິ່ນ? ແມ່ກໍຢູ່ນຳກັນກັບຫັ້ນແຫຼະ ກັບລູກນັ້ນແຫຼະ. ເວລາພັກເວລາຫຍັງກໍຢູ່ນຳກັນບໍ່? ຢູ່ໃນຫ້ອງແຫຼະ ແຕ່ຫານອັນຄ່າຫ້ອງກັນກັບແມ່ຫັ້ນແຫຼະ. ໂອ້ ສອງຄົນ ຊ່ອຍກັນເນາະ. ຄ່ານ້ຳຄ່າໄຟ ກັບແມ່ນະຫານກັນ. ປະມານນີ້ພໍເນາະ. ແມ່ນ. ອ້າວ ໂອເຄຊະພີ່ນ້ອງເນາະ ຈັ່ງໃດກໍຂອບຄຸນພໍ່ແມ່ພີ່ນ້ອງ FC ເບິດສູ່ຜູ້ທຸກຄົນທີ່ຕິດຕາມ ແລະ ເປັນກຳລັງໃຈໃຫ້ເດີພີ່ນ້ອງເດີເນາະ. ມື້ນີ້ກໍມາອັບເດດນ້ອງເອິນ ລູກຄຶ່ງ ບໍ່ໄດ້ລູກຄຶ່ງແຫຼະພີ່ນ້ອງເນາະ ຖືວ່າລູກຄຶ່ງ. ຝາກຊ່ອງແດ່ເດີ ຝາກຊ່ອງພໍ່ລາ Channel ແດ່ເດີ ຊ່ອງໃໝ່ ຕັ້ງຊ່ອງໃໝ່ ແຕ່ບໍ່ໄດ້ເຮັດແລ້ວ ແຕ່ພຸ້ນແຫຼະ ແຕ່ຊ່ອງເສຍແລ້ວ ກະ ຍັງບໍ່ໄດ້ລົງ ຖ່າຍໄວ້ແຕ່ບໍ່ໄດ້ລົງ ວ່າລາງເທື່ອກໍຊິໄດ້ເຮັດຊີ້ຫັ້ນນະ. ແລ້ວວຽກແລ້ວນະ ກໍຊິໄດ້ຖ່າຍລົງໃຫ້ FC ໂດຍ ຕິດຕາມແດ່ເດີ ກົດໄລກົດແຊກົດຕິດຕາມແດ່. ຊ່ອງພໍ່ລາ Channel. ຊ່ອງເກົ່າເຂົ້າບໍ່ໄດ້ເດີພີ່ນ້ອງ ເຂົ້າບໍ່ໄດ້ ຊ່ອງເກົ່ານະ ມີບັນຫາແລ້ວຕອນນັ້ນ ມີບັນຫາ. ຝາກໄປຕິດຕາມພໍ່ລາເພິ່ນແດ່ ພໍ່ລາ Channel ບໍ່? ແມ່ນ ພໍ່ລາ Channel. ໂອ້ ລົງຈັກຄລິບລະ? ລົງອັນຫຼາຍຄລິບຢູ່. ແຕ່ພຸ້ນແຫຼະ ແຕ່ໄປຫານ້ອງເອິນໄດ້ລົງຄລິບ ແລ້ວກໍບໍ່ໄດ້ລົງເລີຍຄຸມື້ນີ້. ໂດຍ ຝາກ FC ໄປເປັນກຳລັງໃຈໃຫ້ພໍ່ລາລາວເດີພີ່ນ້ອງເດີເນາະ. ເອົາ ມື້ນີ້ກໍຖືວ່າມີຂ່າວດີສຸດໆແລ້ວພີ່ນ້ອງເອີຍເນາະ. ເລື່ອງນ້ອງເອິນເດີພີ່ນ້ອງເດີເນາະ ຖ້າໃຜຍັງຕິດຕາມນ້ອງເອິນ ກໍຄືຊິຮູ້ຢູ່ດອກພີ່ນ້ອງເອີຍເນາະ. FC ລູກເຄິ່ງພີ່ນ້ອງ ລູກເຄິ່ງໄທລາວເນາະ ທີ່ເຮົາປະກາດເນາະ ຊ່ວງກ່ອນໆ ມີຫຼາຍຄົນຢູ່ພີ່ນ້ອງເອີຍເນາະ. ກໍບໍ່ໄດ້ອັບເດດໃຫ້ພໍ່ແມ່ພີ່ນ້ອງເບິ່ງ ກໍດົນພໍສົມຄວນແລ້ວເນາະ ມີແຕ່ໄປແຕ່ເໜືອ ໄປຊ່ອຍທາງນັ້ນພີ່ນ້ອງເອີຍເນາະ. ເອົາ ສະຫຼັບກັນເນາະ ໃຫ້ພໍ່ແມ່ພີ່ນ້ອງເບິ່ງເນາະພີ່ນ້ອງເນາະ. ເອົາ ຈັ່ງໃດກໍເນາະ ສຳລັບຄລິບນີ້ເຮົາກັບພໍ່ລາຂໍໂຕແລ້ວພີ່ນ້ອງ ໄວ້ພໍ້ກັນມື້ໜ້າມື້ໃນເນາະ. ບັດນ້ອງເອິນເພິ່ນໄດ້ບັດປະຊາຊົນ ດຽວຊິມາອັບເດດໃຫ້ເບິ່ງ ອັບເດດໃຫ້ FC ເທື່ອໜຶ່ງເດີພີ່ນ້ອງ. ເອົາ ສຳລັບຄລິບນີ້ໄປແລ້ວພີ່ນ້ອງ. ເອົາ ສະບາຍດີເດີພໍ່ເດີ ສະບາຍດີເບິດສູ່ຜູ້ສູ່ຄົນພີ່ນ້ອງ. ຝາກໄປຕິດຕາມພໍ່ລາແດ່ເດີພີ່ນ້ອງເດີເນາະ.